ຣີວິວການຊື້ກາດຄັ້ງທຳອິດ ເປັນກາດຂອງວົງເອັນໄຮເພັນ ເຊິ່ງໄດ້ມາທັງໝົດເກົ້າໃບ ເຊິ່ງສາມໃບນີ້ແມ່ນຈອງວອນ ແລະ ນິກິ. ສຳລັບຫົກກາດນີ້ເປັນຫົກກາດມາຈາກອັລບັ້ມ ເອັນໄຮເພັນ Romance Untold Daydream Japan Edition ທີ່ເຮົາໄດ້ມາມີ ເຈກ, ຮີຊຶງ, ຊອນອູ, ເຈ, ຊອງຮຸນ ແລະ ນິກິ. ເຮົາໄດ້ມາອີກສອງໃບເປັນໃບທີ່ເຮົາຊື້ແຍກອອກມາ ນັ້ນກໍຄື ຈອງວອນ ແລ້ວກະ ເອັນໄຮເພັນ ນີ້ເປັນກາດວົງລວມ ເຊິ່ງທາງຫຼັງກາດລວມຂອງເອັນໄຮເພັນ ມັນຈະມີໃຫ້ສະແກນ ເຊິ່ງເຮົາສາມາດສະແກນແລະຟັງເພງຈາກອັລບັ້ມ Daydream ຂອງເອັນໄຮເພັນໄດ້ຜ່ານ Weverse ອັລບັ້ມ. ເມື່ອເຮົາສະແກນແລ້ວເນາະ ໃຫ້ເຂົ້າໜ້າອັລບັ້ມນີ້ເລີຍ. ໜ້າອັລບັ້ມມັນຈະມີເພງເພລິດຂອງເອັນໄຮເພັນຂຶ້ນມາ ຄືອັລບັ້ມຂອງ Daydream ໂຕນີ້ເລີຍ. ນອກຈາກນີ້ເຮົາຍັງສາມາດເບິ່ງໂຟໂຕ້ກາດໄດ້ຜ່ານຊ່ອງໂຕທີ່ວ່າໂຟໂຕ້ກາດ ເຊິ່ງເຮົາສາມາດດາວໂຫຼດຮູບໃນໂຟໂຕ້ກາດນີ້ໄດ້ເລີຍ. ນອກຈາກໂຟໂຕ້ກາດຍັງມີຮູບຂອງມີເດຍ ເຊິ່ງເປັນຮູບໃນອັລບັ້ມ ເຊິ່ງເຮົາສາມາດເຂົ້າໄປເບິ່ງໄດ້ເລີຍ ແຕ່ເຮົາບໍ່ສາມາດດາວໂຫຼດຮູບມັນໄດ້. ໂດຍໃນອັລບັ້ມນີ້ຈະມີຮູບຂອງເມມເບີເບິດທຸກຄົນເລີຍ ທັງຮູບດ່ຽວ ທັງຮູບວົງລວມກັນ.